ານປະຊາຊົນສູງສຸດໄດ້ມີການຈັດກອງປະຊຸມສຳມະນາວິທະຍາສາດ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ກອງປະຊຸມໄດ້ຈັດຂຶ້ນໃນມື້ວັນທີ 1 ເມສາ ປີ 2025 ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີຄະນະປະຈຳພັກ, ກຳມະການບໍລິຫານງານພັກ, ສະມາຊິກພັກສົມບູນ, ສຳຮອງເຂົ້າຮ່ວມ. ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ໄດ້ຮູ້ວ່າ ການສຳມະນາໃນຄັ້ງນີ້ ມີຄວາມໝາຍທາງດ້ານທິດສະດີ ແລະ ພຶດຕິກຳ, ເປັນການຫວນຄືນມູນເຊື້ອອັນສະຫງ່າງາມ ແລະ ຜົນງານອັນຍິ່ງໃຫຍ່ແຫ່ງການນຳພາຂອງພັກປະຊາຊົນປະຕິວັດລາວຕະຫຼອດ 70 ປີ ແຫ່ງການກໍ່ຕັ້ງ ແລະ ນຳພາພາລະກິດປະຕິວັດຢູ່ປະເທດເຮົາ. ການສ້າງຕັ້ງພັກປະຊາຊົນປະຕິວັດລາວ ເປັນເຫດການການເມືອງອັນຍິ່ງໃຫຍ່ໃນປະຫວັດສາດຂອງຊາດລາວ. ມັນບົ່ງບອກວ່າແຕ່ນີ້ຕໍ່ໄປ ພັກປະຊາຊົນປະຕິວັດລາວເປັນຜູ້ຮັບເອົາພາລະກຳປະຫວັດສາດແຫ່ງການນຳພາການປະຕິວັດລາວກ້າວຂຶ້ນ. ການກຳເນີດຂອງພັກປະຊາຊົນປະຕິວັດລາວ ເປັນການສົມທົບລະຫວ່າງຂະບວນການຕໍ່ສູ້ຮັກຊາດຂອງປະຊາຊົນລາວບັນດາເຜົ່າ ແລະ ລັດທິມາກເລນິນ ທີ່ປະທານໂຮຈິມິນນຳມາເຜີຍແຜ່ເຂົ້າສູ່ອິນໂດຈີນ, ເປັນການສືບທອດພາລະກິດທີ່ມີກຽດສະຫງ່າຂອງພັກຄອມມູນິດອິນໂດຈີນ, ຮັບເອົາພາລະກຳປະຫວັດສາດອັນແສນຫຍຸ້ງຍາກ ແຕ່ສະຫງ່າລາສີແຫ່ງການນຳພາການຕໍ່ສູ້ຂອງປະຊາຊົນລາວ, ເປັນຂີດໝາຍແຫ່ງການຂະຫຍາຍຕົວໃໝ່ ແລະ ເປັນບາດລ້ຽວທີ່ສຳຄັນຍິ່ງໃນປະຫວັດສາດຂອງການປະຕິວັດລາວ. ນັບແຕ່ປີ 1975 ເປັນຕົ້ນມາ, ພັກໄດ້ກາຍເປັນພັກກຳອຳນາດ ແລະ ສ້າງຕັ້ງອຳນາດການປົກຄອງໃໝ່ຂຶ້ນ. ພັກເຮົາໄດ້ເອົາໃຈໃສ່ນຳພາແກ້ໄຂ ແລະ ຟື້ນຟູເສດຖະກິດສັງຄົມ, ໂດຍສຸມໃສ່ແກ້ໄຂຜົນຮ້າຍຂອງສົງຄາມ ແລະ ສັງຄົມທີ່ລະບອບເກົ່າປະໄວ້, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຄ່ອຍໆກ້າວເຂົ້າສູ່ສະພາບການປົກກະຕິ, ທັງໄດ້ເອົາໃຈໃສ່ຂະຫຍາຍການສຶກສາ, ລົບລ້າງຄວາມບໍ່ຮູ້ໜັງສື, ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດ, ຂອງເຜົ່າ, ມີຜົນສຳເລັດເປັນກ້າວໆ. ສືບຕໍ່ນຳພາຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 1 ແຕ່ປີ 1981 ຫາປີ 1985 ສຳເລັດໂດຍພື້ນຖານ ອັນໄດ້ປະກອບສ່ວນສ້າງປະຖົມປັດໄຈ ແລະ ເງື່ອນໄຂສະດວກໃຫ້ແກ່ການສືບຕໍ່ກ້າວຂຶ້ນຂອງປະເທດຊາດ. ກອງປະຊຸມໃນຄັ້ງນີ້ ໄດ້ມີການນຳສະເໜີບົດວິທະຍາສາດ ຄື ການກຳເນີດຂອງພັກປະຊາຊົນປະຕິວັດລາວ ເປັນບາດລ້ຽວປະຫວັດສາດ, ຕັດສິນໄຊຊະນະຂອງການປະຕິວັດລາວ, ພັກປະຊາຊົນປະຕິວັດລາວ ນຳພາພາລະກິດປົດປ່ອຍຊາດຢ່າງສົມບູນ, ພັກກໍ່ສ້າງປັບປຸງຕົນເອງຢ່າງບໍ່ຢຸດຢັ້ງ ເພື່ອຮັບປະກັນໄຊຊະນະຂອງການປະຕິວັດແຕ່ລະໄລຍະ, ພັກນຳພາສ້າງລັດຂອງປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ, ພັກນຳພາພັດທະນາເສດຖະກິດຕະຫຼາດ ຕາມທິດສັງຄົມນິຍົມ, ພັກນຳພາພັດທະນາວັດທະນະທຳສັງຄົມ ເພື່ອຄວາມຢູ່ດີກິນດີຂອງປະຊາຊົນບັນດາເຜົ່າ, ພັກນຳພາເຕົ້າໂຮມຄວາມສາມັກຄີເປັນປຶກແຜ່ນທົ່ວປວງຊົນລາວທັງຊາດ, ພັກນຳພາວຽກງານປ້ອງກັນຊາດ ບົນເສັ້ນທາງກ້າວສູ່ຈຸດໝາຍສັງຄົມນິຍົມ, ພັກນຳພາກໍ່ສ້າງກຳລັງປ້ອງກັນຄວາມສະຫງົບເຂັ້ມແຂງ, ມີແບບແຜນທັນສະໄໝ ແລະ ພັກນຳພາເປີດກວ້າງການພົວພັນຮ່ວມມືກັບຕ່າງປະເທດ.